ເປີດເບຍ ເປີດເບຍ ໄປແລ້ວ. ອອກຕິ. ຈົມບໍ່ຈັກ ຈົມ. ອ້າວ. ຮ້ອງ ຮ້ອງ ຮ້ອງ. ບໍ່ໄດ້ ບໍ່ໄດ້ ອີ່ຫຍັງ ອັນນີ້ກໍບໍ່ແມ່ນງົວແດງບໍ່? ມັນມີງົວແດງ ງົວແດງ ທາງກາງອະ ທາງກາງ ງົວແດງ ບໍ່ແມ່ນສອງລຳເລີຍບໍ່? ງົວແດງໜຶ່ງ ງົວແດງນີ້ເລືອກ. ເອົາງົວແດງນຳ ເອົາ. ໂອ້ຍ. ເອົາ ງົວແດງ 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 ງົວແດງເຂົ້າກ່ອນ. ຕໍ່ມາກໍກາງຄືນແລ້ວເດີຈ້າ. ໃນຕອນນີ້ກໍຊິບໍ່ໄດ້ຖ່າຍອີ່ຫຍັງຫຼາຍ ເພາະວ່າມັນຊິຕິດລິຂະສິດສຽງເພງເດີຈ້າ. ສວຍງາມ ມີຮູບຊົງທີ່ສວຍງາມ ຖືກຕາກຳມະການເບິດທຸກໆຄົນ ທ່ານຜູ້ຊົມ. ແລະ ປັດຈຸບັນເນາະ ນາງສາວທັງ 14 ນ້ອງນາງສາວ ຫຼັງຈາກຍ່າງອວດໂສມໃຫ້ກັບບັນດາທ່ານຜູ້ຊົມໄດ້ຮັບຊົມແລ້ວ ຂໍເຊີນ ໂສມງາມ ເຕັມໄປດ້ວຍຄວາມຮູ້ຄວາມສາມາດ ທີ່ວ່າກຳມະການເຮົາກໍຕ້ອງໄດ້ເລືອກເນາະ ທີ່ວ່າມີໜຶ່ງດຽວທີ່ຈະໄດ້ຄອງມົງກຸດ ຫຼືວ່າສາຍສະພາຍໃນງານກິລາເຂົ້າຈີ່ໃນມື້ນີ້ເນາະ. ຖືວ່າໃນຮອບນີ້ຖືວ່າເປັນຮອບຄັດອອກ ໃນ 14 ນາງສາວຈະຄັດອອກຫົກນາງສາວ ເພາະສະນັ້ນແຫຼະ ນາງສາວໃດທີ່ຈະເຂົ້າໄປຢູ່ໃນຮອບ ອີກເທື່ອໜຶ່ງເນາະ ທີ່ວ່າຂໍນຳສະເໜີບົດຟ້ອນທີ່ນຳສະແດງ ສອນສີສົມບັດ ບໍ່ນາ ຍັງບໍ່ ຕັ້ງສະຕິກ່ອນ ສະຕິ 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 ນາງສາວໝາຍເລກ M7 ຈັບຄຳຖາມ ໄດ້ຄຳຖາມໝາຍເລກ 1 ຟັງຄຳຖາມ ບຸນເຂົ້າຈີ່ໝາຍເຖິງຫຍັງ? ຂໍສຽງຕອບ. ບຸນເຂົ້າຈີ່ແມ່ນບຸນປະເພນີໜຶ່ງ 12 ຂອງລາວເຮົາ ໂດຍນຳເອົາເຂົ້າໜຽວມາປັ້ນ ສຽບໄມ້ປີ້ງໃສ່ໄຟ ສຸກແລ້ວນຳໄປຖວາຍພະພຸດທະເຈົ້າ. ຂໍຂອບໃຈ. ວັນມາຄະບູຊາມີຄວາມໝາຍ ແລະ ຄວາມສຳຄັນແນວໃດແດ່? ຟັງຄຳຖາມອີກຄັ້ງໜຶ່ງ. ບຸນມາຄະບູຊາມີຄວາມໝາຍ ແລະ ຄວາມສຳຄັນແນວໃດ? ໂດຍ ຂອບໃຈສຳລັບຄຳຖາມ. ບຸນມາຄະບູຊາເປັນພິທີບູຊາທີ່ໄດ້ເດືອນວັນເພັງ ບູຊາພະ ເຊິ່ງພວກເຮົາບໍ່ລືມວັດທະນະທຳອັນເກົ່າແກ່ນີ້ ແລະ ໃຫ້ພວກເຮົາສືບສານວັດທະນະທຳອັນນີ້ອີກຍາວນານ. ຂໍຂອບໃຈ. ໜຶ່ງຄົນໄດ້ພຽງໜຶ່ງຄຳຖາມເຈົ້າ. ອັນນີ້ກໍແມ່ນຟ້ອນທັງ 14 ນາງສາວເດີຈ້າ ຟ້ອນລຳວົງ. ຕອນນີ້ນາງນ້ອຍຕ້ອງໄດ້ປິດສຽງກ່ອນ ເພາະວ່າມັນເປັນສຽງເພງ ດຽວຢ້ານຕິດລິຂະສິດ. ກະຊິສະຫຼັບໄປສະຫຼັບມາໃນການເດີນນາງແບບຕອບຄຳຖາມແລ້ວ ແລ້ວກະມີບົດຟ້ອນ ເພື່ອໃຫ້ກຳມະການເພິ່ນໄດ້ຕັດສິນໃຈເນາະ ວ່າຜູ້ໃດຊິໄດ້ເປັນຜູ້ເຂົ້າຮອບ. ແລະກະຄືຕຸກຕາພີ່ນ້ອງອີ່ແມ່ ລູກອ້າຍອີ່ແມ່ກະໄດ້ເຂົ້າຮອບພຽງແຕ່ຫ້າຄົນສຸດທ້າຍເນາະ. ນາງນ້ອຍກະບໍ່ໄດ້ຢູ່ຈົນຈົບຊ້ຳ ເພາະວ່າມັນເດິກ ເຂົາເຈົ້າມີແບບກິດຈະກຳຫຼາຍ ຫຼາຍອັນຫຼາຍແນວຈ້າ. ແລະແກ່ໝາຍເລກ 9 ຖືວ່ານາງທິບພະຈັນ ສຽງທອງເນາະ ຖືວ່າຄອງລາງວັນຂວັນໃຈສາຂາ. ນາງສາວທີ່ໄດ້ລາງວັນຮູບຊົງສວຍງາມ ໄດ້ແກ່ໝາຍເລກ M12 ເຈົ້າ ຄືນາງທິບລະວັນ ສອນສີສຸບັດ.